ໂອ້ໂຫ ໂອ້ໂຫ ໄດ້ຢູ່ບໍ່? ຮັບໄດ້ບໍ່? ໄດ້. ມີແຕ່ເອົາເປັນຊຸດໂຕນີ້ເດ້ ນີ້ເດ້ ກັບນີ້ ກັບນີ້ ໂອເຄ ໂຕນີ້ອີກຄອບຄົວໜຶ່ງ. ໂດຍ ໂດຍ. ໄດ້ແລ້ວບາດນີ້. ໄດ້ເນາະ. ໂດຍ ພໍ່ມາຍູ້ເອົາພີ່ນ້ອງເນາະ ພໍ່ຈອດລົດໄວ້ເຮືອນນ້ອງເຕ ລຶກ ມ່ວນຢູ່ເດ້. ສາທຸແລ້ວ. ໂດຍ ອັນນີ້ກະເປັນເງິນຂອງທາງແມ່ຍາຍຕາເດີພີ່ນ້ອງເນາະ ທີ່ວ່າໄດ້ ໂດຍ ໃຫ້ບ່າວແສນເປັນສະພານບຸນ ໃຫ້ຊື້ເຂົ້າຊື້ນ້ຳມາໃຫ້ພີ່ນ້ອງເອີຍເນາະ ຄອບຄົວພໍ່ຕູ້ຫຍັງເກາະ? ພໍ່ຕູ້ວັນໄຊ. ຄອບຄົວພໍ່ຕູ້ວັນໄຊ ຢູ່ຕິດກັນກັບທາງນ້ອງແຕນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ມີ ຄືເວົ້າແຫຼະ ຢູ່ໃກ້ກັນກະມີຫຍັງກະ ເບິ່ງດູແລກັນ ເບິ່ງກັນ ອາໄສກັນ ເອົາ ຂອບຄຸນຜູ້ໃຫຍ່ເພິ່ນແດ່ເດີ ແມ່ຍາຍຕາເດີ. ສາທຸ ໂດຍ ຍາຍ ຂອບອົກຂອບໃຈເດີ ທີ່ໃຫ້ເຂົ້າໃຫ້ນ້ຳຜູ້ຂ້າມາອຸດໜູນ ກະໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍໄປເມືອໜ້າເດີຍາຍ ສາທຸລະ. ໄປພີ່ນ້ອງເອີຍ ດຽວຊິເຂົ້າມາຢ້ຽມຢາມທາງອັນ ໂອ້ ໂຢ ພີ່ນ້ອງ ເພິ່ນທັກທາຍກັນໄດ້ນີ້ເນາະ ໂຕ ພີ່ນ້ອງເອີຍ ເອົາເນາະ ຫຼັງຈາກທີ່ວ່າຜູກຄໍຕໍ່ແຂນເນາະ ຍິນດີນຳທາງນ້ອງແຕເພິ່ນແລ້ວ ພີ່ນ້ອງເອີຍ ເລື່ອງຂຶ້ນເຮືອນຂຶ້ນຊານໃໝ່ກໍຖືວ່າຜ່ານໄປເນາະ ໃນມື້ນີ້ພີ່ນ້ອງເອີຍ. ອັນນີ້ກໍບ້ານໃກ້ເຮືອນຄຽງກັນກັບນ້ອງແຕ ພີ່ນ້ອງ ກໍເປັນອີກຄອບຄົວໜຶ່ງເນາະ ທີ່ວ່າເພິ່ນຢູ່ໃກ້ອາໄສກັນ ຢູ່ ສະບາຍດີ ໂດຍ ສະບາຍດີ ພໍ່ ສະບາຍດີ ເຮັດຫຍັງຫັ້ນນະ? ວ່າຊິເພາະໝາກບວບປູກຍາຍ. ໂອ້ ນີ້ ເພາະໝາກບວບປູກບໍ່? ໂດຍ. ມັນຈະດົກຫຼືປູກໝາກບວບ. ຝົນຕົກແລ້ວເນາະ. ໂດຍ ພໍດີເດັດກິນຍອດມັນວ່າຄວາມຄິດນະ. ຂໍເອົາໃນມັນໄປປູກ. ໂດຍ. ໄປປູກຢູ່ໃສລະບາດນີ້? ນັ້ນມື້ນີ້ແຫຼະ ນຳແຈຫົວແລ້ວຍາຍ. ນີ້ພີ່ນ້ອງ ເພິ່ນເພາະໝາກບວບຂອງຫຍັງເນາະ. ມີຫຍັງໃສ່ນີ້ ຄົວບໍ່ນີ້? ຫື? ຄົວບໍ່ນີ້? ເຮືອນຄົວ. ເຮືອນຄົວ. ໂດຍ. ກໍບໍ່ໄດ້ຄ່ອຍເຂົ້າມາພີ່ນ້ອງ ຕັ້ງແຕ່ມາຢູ່ນີ້ແຫຼະ ມາເຮືອນນ້ອງແຕເລື້ອຍຢູ່ ແຕ່ວ່າກໍບໍ່ໄດ້ເຂົ້າມານີ້ເນາະ. ຫ້ອຍໄວ້ໃນກົກເສົາ. ພີ່ນ້ອງເອີຍເນາະ ສະບາຍດີເດີທາງນັ້ນເດີ. ສະບາຍດີເພິ່ນແດ່. ໂອ້ຍ ໂດຍ ສະບາຍດີ. ມາພີ້ຢູ່ນີ້ ມານັ່ງຢູ່ພີ້ຢູ່ນີ້. ເຮືອນຄົວບໍ່ນີ້ນະ? ໂດຍ. ນີ້ກໍຈະເປັນເຮືອນເປັນຊານເພິ່ນ ໝ່ອງຢູ່ໝ່ອງເຊົາເພິ່ນ ພີ່ນ້ອງເອີຍເນາະ. ປ້າໂທ້ ໜໍ່ໄມ້ ໜໍ່ໄມ້ ອັນ ໜໍ່ໄມ້ດອງບໍ່? ໂດຍ ໜໍ່ໄມ້ຕົກຄ້າງຍາຍ. ຮະ? ຕົກຄ້າງ ມັນຂາຍບໍ່ອອກ ເພິ່ນວ່າ ໜໍ່ໄມ້ຕົກຂາດ. ຕົກຄ້າງ ຕົກຄ້າງ ຕົກຄ້າງ. ໂດຍ. ເອົ້າ ຄືວ່າໜໍ່ໄມ້ຕົກຄ້າງ? ມັນຂາຍບໍ່ອອກ. ມັນຂາຍບໍ່ອອກບໍ່? ໂດຍ. ພີ່ນ້ອງເອີຍ ເອົ້າ ໃສ່ໄມໃຫ້ແດ່ ພີ່ນ້ອງເອີຍ ມາອັນເລື້ອຍຢູ່ເນາະ ແຕ່ວ່າກໍຍັງບໍ່ໄດ້ເຄີຍມາສຳພາດ ໂດຍ ໂດຍ ເພິ່ນເບິ່ງ ພີ່ນ້ອງເອີຍ. ໂດຍ. ຢູ່ນຳກັນສອງຄົນບໍ່ນີ້ນະ? ແມ່ນ ໂດຍ ຢູ່ນຳກັນສອງຄົນຜົວເມຍແຫຼະ ສອງເຖົ້າ ເວົ້າງ່າຍໆ ສອງເຖົ້າເນາະ ສອງຄົນ ໂດຍ ຜົວເມຍຢູ່ນຳກັນ. ໂດຍ. ເນາະ ອັນນີ້ບ້ານພໍ່ເອງບໍ່ນີ້? ບໍ່. ມາແຕ່ໃສຈ້ະ? ມາແຕ່ບ້ານ ຜູ້ຂ້າບໍ່? ໂດຍ. ຄົນຊາຍແດນ. ຄົນຊາຍແດນ. ແມ່ນ. ຊາຍແດນ ຫວຽດພຸ້ນແຫຼະ. ມາແຕ່ພຸ້ນບໍ່? ແມ່ນ. ມາແຕ່ຊາຍແດນຫວຽດພຸ້ນ. ແມ່ນ. ບັດຜູ້ນີ້ເດ້ຈ້ະ? ອັນນີ້ບ້ານນີ້ ບ້ານໂພນທັນນີ້. ບ້ານໂພນທັນ. ບ້ານນ້ຳປະປໍເດ້. ຄົນລະເຂດ. ມາຢູ່ມາເຊົາຢູ່ນີ້ແຕ່ດົນແລ້ວບໍ່ ຫຼືວ່າໃດໆນີ້ນະ? ມາຕັ້ງແຕ່ ດຽວພັດກະຫຼອດໄປ ລືມແລ້ວ ຊິປະມານຫວ່າງ 7-8 ປີແລ້ວຍາຍ. ຄືວ່າຢູ່ນີ້ໄດ໋. ໂດຍ. ອັນເຮືອນຊານນີ້ເດ້ຈ້ະ? ອັນ ເຮືອນຊານນີ້ແມ່ນ ເອງບໍ່ນີ້ ຫຼືວ່າໃດໆ? ບໍ່ແມ່ນ ຂອງຜູ້ຂ້າ ດິນກໍດີ ດິນເປົ່າດີໄດ້ຊື້ໃຫ້. ອໍ ນີ້ບໍ່? ແລ້ວກໍເຮືອນນີ້ກໍເບົາດີເຮັດໃຫ້. ອໍ ຄອບຄົວຂອງທາງພໍ່ນະ ທາງເບົາດີເພິ່ນເຄີຍມາເຮັດມາສ້າງໃຫ້ແຕ່ກ່ອນບໍ່? ແມ່ນ. ເພາະວ່າກໍຍັງບໍ່ທັນໄດ້ຮູ້ທີ່ໄປທີ່ມາປານໃດ ແມ່ນ ກໍເລີຍມາຖາມເບິ່ງກ່ອນ. ບໍ່ເປັນຫຍັງ ຖາມ ຖາມ ເພາະວ່າຢາກຮູ້ຈັກ. ມາອັນບ້ານນ້ອງແຕເລື້ອຍຢູ່ ແຕ່ວ່າກໍບໍ່ໄດ້ຖາມພີ່ນ້ອງ. ໂດຍ ໂດຍ. ກໍບໍ່ໄດ້ຖາມມາໄຖ່ເພິ່ນ. ທ ທາງແຕ່ກ່ອນນະມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍໆ. ແມ່ນ. ເຮືອນຊານນີ້ແມ່ນເບິດເລີຍບໍ່? ແມ່ນ. ຫ້ອງນ້ຳຫ້ອງໃນ. ແມ່ນ. ທາງບ່າວລີເພິ່ນມາ ຜູ້ໃຫຍ່ທາງບ່າວລີເພິ່ນມາຊ່ອຍໆເນາະ. ໂດຍ ໂດຍ ຫ້ອງນ້ຳຫ້ອງໃນ. ໂດຍ. ມີແຕ່ເພິ່ນເບິດເລີຍ. ໄດ້ເງິນບ່າວລີກັບອັນອ້າຍເພິ່ນນັ້ນແຫຼະ ບ່າວບອດອັນນັ້ນນະ. ເພິ່ນທ່ຽວມາຖ່າຍ ທ່ຽວມາຖ່າຍ ທັກທາຍ. ອັນບ່າວວຽງກໍມາເທື່ອໜຶ່ງບໍ່ເຮີ້ຍ ຕອນນັ້ນນະ. ແມ່ນ. ບ່າວວຽງກໍມາເທື່ອໜຶ່ງ. ອໍ ຊື່ວ່າແນວໃດເກາະ ອັນພໍ່ນະ? ວັນໄຊ. ວັນໄຊ. ໂດຍ. ອາຍຸຈັກປີລະ? ໂຍ ແຕ່ເກີດຕັ້ງແຕ່ 61. ອໍ. ດຽວນີ້ກໍ 2016 ແລ້ວກໍ 2016. ເອີ 2026 ແລ້ວ 2026 ກໍຕື່ມໜຶ່ງ. ສະບາຍດີ ບ່າວວຽງ. ໂດຍ. ປັດເຕ ສະບາຍດີ. ຊິປະມານ ນັ້ນ ບຶ້ງເດ້ເພິ່ນ 60 ປາຍປີແລ້ວ 70 ແລ້ວ. ຜູ້ນີ້ເດ້ຊະ? ໂອ້ຍ ຍັງອ່ອນຫຼາຍເດ້. ໂອ້ຍ ໄດ້ເມຍອາຍຸນ້ອຍກວ່າຕົວນີ້ເນາະ. ໂດຍ. ໄດ້ເມຍ ຍັງອ່ອນກວ່າຫຼາຍ ຊິປະມານ 40 ແລ້ວ. ຄັນໄດ້. ບໍ່ໄດ້ມີລູກມີເຕົ້າບໍ່? ບໍ່ມີຍາຍ. ຢູ່ກັນສອງເຖົ້າ. ແມ່ນ. ບໍ່ເຄີຍມີຈັກເທື່ອ. ນຶກວ່າເຄີຍມີລູກມີເຕົ້າເພິ່ນໄປເຮັດວຽກເຮັດການຢູ່ທາງໃໝ່. ບໍ່ມີ. ພາກັນຢູ່ນີ້ ພາກັນເຮັດວຽກເຮັດງານ ຫາຢູ່ຫາກິນໄດ້ຊະ? ຫາຢູ່ຫາກິນກະຫາເກັບກະປ໋ອງແລ້ວ ຜູ້ຂ້າກໍໄດ້. ຜູ້ເມຍໄປແຂ້ງຫັກ ຂາຫັກ ລົດຊົນເດ້ ເມື່ອກີ້ນີ້. 3 ປີ ຂະນ້ອຍຍ່າງບໍ່ໄດ້ນະ. ແຂ້ງຫັກບໍ່? ໂດຍ. ເປັນຈັ່ງໃດຄືວ່າແຂ້ງຫັກນະ? ແຂ້ງຫັກລົດຊົນຍາ. ຫັກໝ່ອງນີ້ເລີຍບໍ່? ໝ່ອງກາງນີ້ເລີຍບໍ່? ນີ້ ໝ່ອງບໍ່ນໍນີ້ແຫຼະ. ເກີດອຸບັດຕິເຫດ ອຸບັດຕິເຫດແບບໃດນະ? ມັນໄປຫາເຂົ້າກິນນັ້ນແຫຼະຍາ ໄປຫາຂໍເຂົ້າ ເວົ້າງ່າຍໆໄປ. ໄປຂໍເຂົ້າ. ໂດຍ ໄປຂໍເຂົ້າບ້ານນ້ອຍເດ້. ພໍດີລົດມາ ລົດຄົນລະເລນ. ໝໍນີ້ເລນ ໄປນຳກັນບໍ່? ໄປນຳກັນສອງຜົວເມຍ? ບໍ່ ຜູ້ຂ້າໄປເກັບກະປ໋ອງ. ໂອ້. ໝໍຜູ້ລົດລະຢູ່ເລນຊ້າຍ ໝໍຜູ້ນັ້ນນີ້ຢູ່ເລນຂວາ ເຊືອກມາໃສ່ບາດນີ້. ເຊືອກມາໃສ່ເລີຍ. ແມ່ນ. ໂອ້ ກໍກັບທີ່ແລ້ວເນາະ. ຕຳແຂ້ງເຮົາເລີຍແມ່ນບໍ່? ໂດຍ. ໂດຍ. ໂອ້ຍເນາະ ດີທໍ່ວ່າບໍ່ເປັນຫຍັງຫຼາຍກວ່ານີ້ເນາະ. ແມ່ນ. ຖ້າວ່າຕຳເຮົາແບບຈັງໆເລີຍນະ ໂອ້ເນາະ ຈັກຊິວ່າແນວໃດ. ໂອ້ ນີ້ຍັງ ມັນກໍຊິເບິ່ງບໍ່ເປັນອີກແລ້ວ. ຍັງມີບຸນຢູ່ເນາະ. ໂດຍ ໂດຍ. ຍັງມີບຸນຢູ່ທີ່ວ່າເຮົາຍັງລອດຊີວິດມາເນາະ. ບຸນຍັງແຮງ ບຸນແຮງຢູ່ ຍັງລອດຊີວິດມາ. ໂດຍ. ເນາະ ເຂົາວ່າ ໂອ້ຍ ລົດຕຳລົດຫຍັງນີ້ ໂອ້ ກໍຄິດຢ້ານຢູ່ໄດ໋ພີ່ນ້ອງເອີຍ. ແຕ່ຕຳ ອັນແຕ່ຕຳມາມື້ວານຍັງຈົນຕັບອອກເລີຍ. ຢູ່ໃສນະ? ຢູ່ບ້ານໜອງລູກຂຽນຫຍັງ. ບ້ານໜອງລູກຂຽນ ວານນີ້ ຕັບຜົງກະໝ່ອງເລີຍ. ວ້າວ ເຮັດແລ້ວ. ຍັງໄປຢູ່ບໍ່ ຂໍເຂົ້ານ້ຳຊຸມື້ນີ້ກະ? ໄປແລ້ວ ວານນີ້ກໍໄດ້ເຂົ້າຫວ່າງ 2 ໂລເຄິ່ງນີ້ແຫຼະ. ໄປໄກບໍ່? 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 ໄປຂໍ ເທື່ອແລ້ວກໍໄປໄກ ເທື່ອກໍໃກ້. ລາງເທື່ອກໍໃກ້ ລາງເທື່ອກໍໄກ. ອີງຕາມໄປ ຍ່າງໄປນີ້. ຜົວກໍນ້ອຍຊຸກ ຊຸກໃສ່ລໍ້ແລ້ວຫຍັງ. ໂອ້ ໃສ່ລໍ້ນີ້ບໍ່? ໂດຍ. ຍູ້ລໍ້ໄປ. ໂດຍ. ສ່ວນຫຼາຍຊິໄປໃນຊ່ວງຈັກໂມງໄປ? ໄປ ຕອນເຊົ້າ ແຕ່ເຊົ້າເລີຍແຫຼະ. ແຕ່ເຊົ້າ ເພື່ອຮອດພຸ້ນກໍໂຈ້ ຕື່ນມາ ແລ້ວກໍ 8 9 ໂມງແລ້ວ ກໍໄປໂລດ. ອໍ ມື້ນີ້ເດ້ ມື້ນີ້ມີແລ້ວບໍ່ເຂົ້າເລີຍ? ມີໜ້ອຍໜຶ່ງ ກິນເຂົ້າເຢັນນັ້ນແຫຼະ. ເຂົ້າໄປຫາວານນີ້ແຫຼະຍາຍ. ຫາມື້ຕໍ່ມື້ເນາະ. ໂດຍ. ກິນໄປເລື້ອຍໆແຫຼະ. ເຂົ້າເຢັນນັ້ນແຫຼະ ກໍນ້ອຍກໍ ພໍໄດ້ສືບມື້ໄປແຫຼະ. ເຮັດຈັ່ງໃດຊັ້ນເນາະ ບໍ່ ໂດຍ ມີໄຮ່ມີນາເຮັດ. ບໍ່ມີ. ມີກະ ກະວ່າເຮັດໄດ້ຢູ່ບໍ່ ເຮັດນາ? ໄດ້ຫັ້ນແຫຼະຍາ. ມັນບໍ່ມີຊື່ເນາະ. ມັນບໍ່ມີ. ມັນບໍ່ມີກໍເລີຍກາຍເປັນ ຈະເກາະຄົນຂີ້ຄ້ານ. ບໍ່ເຄີຍເຮັດເນາະ. ແມ່ນແຫຼະ. ບໍ່ຄ່ອຍໄດ້ເຮັດ. ແທ້ຈິງກໍລູກຊາວນາຄືກັນແຫຼະ. ແລ້ວເຮົາມີໄຮ່ມີນາເຮັດ. ໂດຍ. ອັນຄັນຍາມເຂົາເຈົ້າອັນດຳນາຊື່ຂະນ້ອຍ ອັນໄປລຸກກ້າໄດ້ເທື່ອ 20 30 ພໍໄດ້ກິນອັນຍາ. ອັນນ້ອຍເຈັກ ພໍ່ແມ່ກໍບໍ່ມີ ເອື້ອຍນ້ອງກໍບໍ່ມີ ມີແຕ່ຜູ້ດຽວ ຂະນ້ອຍລ່ອນຈ້ອນ. ເອື້ອຍນ້ອງກໍບໍ່ໄດ້ມີ. ບໍ່ໄດ້ມີ. ນັ້ນແຫຼະ ຈັ່ງວ່າສະເໜີເພິ່ນວ່າຢາກໄດ້ຜ້າກະຕາດນຳ ວ່າຍາມອັນບ່າວໂອດີກັບອັນບ່າວຫຍັງ ບ່າວວຽງ. ໃຊ້ຜ້າກະຕ່າຊິໃສ່ໃສນະ? ຊິໃສ່ນີ້ແຫຼະຫຍ້າ ໃຫ້ມັນຂາດ ນີ້ ບໍ່? ນີ້ໆ ມັນໝົດເລີຍນີ້ຫຍ້າ ໝົດເລີຍ. ເພາະມັນກໍຫຼາຍໆປີແລ້ວເນາະ. ໂດຍ. ຫຼາຍໆປີມັນກໍ ຕ້ອງ ອັນນັ້ນແຫຼະ ຂ້ານ້ອຍເວົ້ານຳເພິ່ນມື້ວານນີ້ວ່າ ຄຳຕ້ອງລະແມ່ນຄຸຫຶ້ນໂລດວ່າ ທັງໜ້າທັງຫຼັງ ທັງໃດແມ່ນໝົດ ຄຸ ພາກັນນອນຢູ່ໃສ ນອນຢູ່ໝ່ອງ ນອນຢູ່ໃນຫຍ້າ ນອນຢູ່ໃນຫ້ອງນະບໍ່? ໂດຍ. ຄັນບໍ່ຕ້ອງແລ້ວ ບໍ່ເປັນຫຍັງ ຄັນຕ້ອງເລີຍ. ອັນນີ້ບໍ່ໄດ້ມາດັງໄຟຢູ່ນີ້ບໍ່ຊະນີ້? ບໍ່ໄດ້ດັງຍາຍ. ອັນຄັນຝົນຕົກແລ້ວດັງຫັ້ນແຫຼະ. ຄັນຝົນຕົກແລ້ວດັງ ຄັນຝົນບໍ່ຕົກກໍບໍ່ໄດ້ດັງ. ຂະນ້ອຍຄວັນອຸກຄວັນເອົາຫຼາຍ ຂະນ້ອຍອຸກໃຈ. ມາດັງ ອອກມາດັງຢູ່ຂ້າງນອກພີ້ບາດນີ້ເນາະ. ໂດຍ ໃຫ້ມັນອາກາດໂລ່ງໆເນາະ. ໂດຍ. ພີ່ນ້ອງເອີຍ ແປນໄປໄດ້ພີ່ນ້ອງ ເລີນເພິ່ນກັນເນາະ ເສຍຫຍ້າເສຍຕອງອອກຈົນກ້ຽງເບິດແຫຼະ. ສະເໜີເພິ່ນວ່າຢາກໄດ້ຜ້າກະຕ່າຍກັບສັງກະສີ ສັງກະສີສີ່ແຜ່ນ. ຊິມາມຸງຕົວນີ້ໄດ້ຍາ ນີ້ໆໆ ມັນຫຼຸເບິດແລ້ວນີ້. ເປັນຈັ່ງໃດລະ? ມັນຫຼຸເບິດແລ້ວນີ້. ອໍ ສີ່ແຜ່ນຫຼຸເບິດແລ້ວ. ອໍ ຄືວ່າມັນກໍຫຼາຍປີແລ້ວເນາະ. ໂດຍ. ມັນກໍຫຼາຍຟ້າຫຼາຍປີແລ້ວພີ່ນ້ອງເອີຍ. ບໍ່ແມ່ນວ່າ ມັນກໍໄປຕາມສະພາບ. ບໍ່ແມ່ນວ່າແກ້ງເຮັດໃສ່ເພິ່ນດອກ ເຫັນກັບຕາເລີຍ ມັນຫຼຸ ມັນຫຼຸໄປເດ້. ຍາມຝົນຕົກແລ້ວກໍດັງຍາກແຫຼະ. ບັດເວລາຝົນຕົກມາປຽກເບິດ. ເຮືອນຄົວບໍ່ມີເຫຼືອ. ໂອ້ ລົດຖີບ ລົດຈັກກະຍານເພິ່ນ. ລົດເບົາໂອດີຊື້ໃຫ້. ເອົາ ຂີ່ລົດຖີບນີ້ບໍ່ໄປ ອອກໄປ. ໂດຍ ແຕ່ລະມື້ ເກັບກະໂປງກະປ໋ອງກໍແມ່ນໝໍນີ້ແຫຼະ. ອໍ ໄປເກັບຢູ່ແຖວໃດ? ແຖວພຸ້ນລະ ແຖວບ້ານແຂງແຮດ ແລ້ວກໍແຖວບ້ານໂນນສັນພຸ້ນແຫຼະ. ໄປຊຸມື້ບໍ່? ມື້ນີ້ບໍ່ໄດ້ໄປ ບໍ່ໄດ້ວ່າໄປຄູ່ມື້ ມື້ນີ້ບໍ່ໄດ້ໄປ ມື້ນີ້ພັກຜ່ອນ. ພັກຜ່ອນ ມື້ໄປມື້ບໍ່ໄປເນາະ. ໂດຍ ໄດ້ມື້ 10 ມື້ ອັນນີ້ 20 ຫັ້ນແຫຼະ ພໍໄດ້ແກ້ໄຂຊີວິດການເປັນຢູ່ແຕ່ລະມື້. ໄປຂາຍຢູ່ໃສລະ ອັນກະປ໋ອງ? ຂາຍຢູ່ບ້ານຫວຽດເດ້ ຫວຽດມາຢູ່ພັກເຊົາຢູ່ນີ້. ມັນມາເຊົ່າບ້ານຢູ່ນີ້ເດ້ ຢູ່ໃກ້ໆນີ້ ທາງແວ່ດົງງິ້ວນະຍາ. ໂລໜຶ່ງເທົ່າໃດ ອັນຂາຍອັນນັ້ນ? ຂາຍກະປ໋ອງບໍ່? ໂດຍ. ໂລໜຶ່ງນະ 15,000. ໂລໜຶ່ງ 15,000. ກະປ໋ອງອັນນີ້ໄດ໋ ກະປ໋ອງເບຍໄດ໋. ອໍ ກະປ໋ອງເບຍກັບກະປ໋ອງອັນວ່າ ອີຫຍັງນະ ກະປ໋ອງນ້ຳ ມາເຊີເນາະ. ໂດຍ ໂດຍ. ເທົ່ານັ້ນໄດ້ແມ່ນບໍ່? ໂດຍ. ກະປ໋ອງກາເຟນີ້ເພິ່ນບໍ່ເອົາບໍ່? ບໍ່ເອົາ. ອໍ ເພິ່ນບໍ່ເອົາ. ອໍ. ກະປ໋ອງກາເຟມັນເປັນເຫຼັກເດ້ຍາ. ບໍ່ແມ່ນໂຍມ. ບໍ່ໄດ້ເທົ່ານັ້ນເນາະ. ໂດຍ. ບັດຕົວນັ້ນນະເພິ່ນ ມັນກໍຊິເອົາໄປເຮັດງ່າຍນະ ບໍ່ໄດ້ກໍເນາະ. ແມ່ນ ມັນເປື່ອຍງ່າຍເນາະ. ໂດຍ. ເພິ່ນເອົາໄປຕົ້ມໄປຫຍັງ ມັນກໍເປື່ອຍງ່າຍ ໂດຍ ໄປຫຼອມງ່າຍເນາະ. ແມ່ນ. ໃຊ້ອັນເຂົ້າອັນມາມື້ນີ້ນະ ຢູ່ໃສ? ເປີດໃຫ້ເບິ່ງຢູ່ຫາ ຍັງເຫຼືອຈັກໂລ ໄດ້ຈັກໂລມື້ນີ້? ໂອ້ ແລ້ວກໍແຂ້ງຫັກພີ່ນ້ອງເອີຍເນາະ ແຕ່ວ່າກະບັດນີ້ພໍມັນຈອດແລ້ວກະຍ່າງບໍ່ປົກກະຕິບັດນີ້ເນາະ. ໂດຍ. ໄປຂໍເຂົ້າຂໍນ້ຳ ພໍໄດ້ຢູ່ໄດ້ກິນເພິ່ນກໍໄດ້. ໂດຍ. ບໍ່ມີໄຮ່ມີນາເຮັດ ໄປເລື້ອຍໆເນາະ. ໂດຍ. ໂລໜຶ່ງກໍແພງໄດ໋ເຂົ້າຊຸມື້ນີ້ເນາະ. ແມ່ນແຫຼະ. 14 15 ພັນ ພີ່ນ້ອງເອີຍ ບາງໝ່ອງເນາະ. ແພງເຕີບແຫຼະຍາຍ ຈົນວ່າຊິບໍ່ມີເງິນຊື້ເຖິງຫັ້ນແຫຼະ. ຊື້ເປັນສອບຢູ່ບໍ່? ເຄີຍຊື້ໄວ້ເປັນສອບຢູ່ບໍ່? ບໍ່ໄດ້ແຫຼະຍາຍ ເງິນເປັນສອບບໍ່ໄດ້. ນີ້ບໍ່? ໂທ້ ຍັງຈັກໂລນີ້ເຂົ້ານີ້? ຊິປະມານຫວ່າງ 6 ໂລປານນັ້ນແຫຼະ. ປະມານ 6 ໂລ. ໂດຍ. ໄປຂໍເອົາບໍ່ເຂົ້ານີ້ນະ? ໂດຍ ຂໍວານນີ້ແຫຼະ. ໂອ້ ໄດ້ເປັນຖົງເປັນຖົງແບບນີ້ບໍ່? ແມ່ນ. ອັນນີ້ ໃສ? ໂອ້ ໄດ້ເປັນຖົງເປັນຖົງ ຖົງລະໂລບໍ່ນີ້? ບໍ່ແຫຼະ ສອງຢ່າງ 2 ໂລ. ໂດຍ. ໂອ້ ຖົງລະ 2 ໂລ. ໂດຍ. ເອີຍ ພີ່ນ້ອງເອີຍເນາະ ເພື່ອຊິ ຄວາມທຸກຄວາມຍາກຢູ່ຊັ້ນແຫຼະ ເພື່ອຊິໄດ້ເຂົ້າມາກິນແຕ່ລະມື້ແຕ່ລະວັນເນາະ. ໂດຍ ອັນໂລປາຍ ໂລເຄິ່ງ ໂລປາຍ ຈົກແລ້ວຕົວນີ້ເນາະ. ໂດຍ. ເບິດແລ້ວ ເບິດແລ້ວ ເບິດແລ້ວ. ໂອ້ ອັນນີ້ນະ ຂໍເອົາ ບໍ່ໄດ້ຊື້ບໍ່ ຫຼືວ່າແນວໃດ? ບໍ່ ອັນຂໍເອົາແລ້ວຢາ. ຂໍແດ່ຊື້ແດ່. ໂດຍ ຢານາງເດ້ໄປ. ເຮົາຫາເງິນໄດ້ເຮົາກະຊື້ເຂົ້າມາໄວ້ເນາະ. ໂດຍ. ມັນຫາກຂາຍ ມັນຫາກບໍ່ພໍຊິໄດ້ຈັກເທື່ອ. ຂາຍອັນຫຍັງເກາະ ຂາຍຂວດຂາຍຫຍັງໄດ້ ແລ້ວກະໄປຊື້ມາໄວ້ເນາະ. ໂດຍ. ໂລເທົ່າໃດຊື້ນະ? ຄັນແມ່ນຊື້ບໍ່? ໂດຍ. ຂ້ານ້ອຍກໍຕອບບໍ່ໄດ້ ບໍ່ເຄີຍຊື້ຈັກເທື່ອ. ເນາະ ມີແຕ່ໄປຂໍຫຍັງ. ອໍ ສ່ວນຫຼາຍນີ້ເຂົາຈະເປັນເຂົ້າອັນ ເຂົ້າໄປຂໍ. ອໍ ເພິ່ນກໍໃຫ້ຜູ້ລະຖ້ວຍຫຼາຍໆ ຕາມ ໂດຍ ຕາມເຮືອນຕາມນັ້ນເນາະ. ໂດຍ. ໄດ້ດຳນ້ອຍແລ້ວຍ່າເອີຍ. ຖາມວ່າເລື່ອງຊື້ນີ້ ຂ້ານ້ອຍງົງ. ສ່ວນຫຼາຍບໍ່ໄດ້ຊື້ເນາະ ໄດ້ເງິນມາກໍໄປຊື້ໜໍ່ໄມ້. ໂດຍ. ເຂົ້າເຮົາກໍຂໍ. ໂດຍ. ຊື້ຂອງກິນຫັ້ນແຫຼະຍ່າ. ຊື້ບັກເຜັດແຈ່ວເກືອໄປນັ້ນແຫຼະ. ນີ້ແຫຼະພີ່ນ້ອງເອີຍ ເພາະວ່າເພິ່ນກໍບໍ່ມີໄຮ່ມີນາເຮັດເນາະ ນ້ຳຈຳປາກໍຄືວ່າແຫຼະ ຕ້ອງໄດ້ຂໍກິນເອົາພີ່ນ້ອງເອີຍ. ແມ່ນ ເຮັດຈັ່ງໃດຊະ ຊີວິດຄົນເຮົາມັນບໍ່ຄືກັນເນາະ. ໂດຍ. ແນວໃດເຮົາ ບໍ່ແມ່ນແບບວ່າຂີ້ຄ້ານຊັ້ນຊີ້ກໍບໍ່ແມ່ນ ມັນບໍ່ມີແລ້ວກໍເລີຍບໍ່ຈັກເລີຍເຮັດຫຍັງ. ບໍ່ມີແນວໃຫ້ເຮັດເນາະ. ໂດຍ. ວຽກງານກໍຄືວ່າແຫຼະພີ່ນ້ອງເອີຍເນາະ ບ້ານເຮົາ ຄືຈັ່ງຊີ້ແຫຼະ ຄືຕາເຫັນແຫຼະ ວຽກງານກໍດີ ກໍວ່າຍາມໃດກໍໄປຕັດອ້ອຍກໍ ຄັນຍາມໃດມີວຽກພໍໄປກໍໄປຢູ່ເນາະ. ໂດຍ. ຍາມຕັດອ້ອຍກໍໄປໄຄແດ່ ໄຄບ່ອນໃດບໍ່ໄດ້ຕັດອ້ອຍ ກໍໄດ້ເງິນຊິມາກໆໜ້ອຍໆໜຶ່ງ 40-50 ພັນ 60 ພັນເນາະ. ໂດຍ. ຄັນຍາມນີ້ກໍ ໂອ້ ອັບປັນຍາແລ້ວບັດນີ້ ກໍໝົດຄວາມຄິດແລ້ວ. ໂດຍ. ບໍ່ຈັກທາງເດີນແລ້ວບັດນີ້. ໄປຊະພີ່ນ້ອງເອີຍເນາະ ພໍດີມື້ນີ້ກະທາງບ່າວແສນເນາະ ພໍດີທາງຜູ້ໃຫຍ່ເນາະ ເພິ່ນຝາກເງິນຝາກຄຳມາ ຊື້ເຂົ້າຊື້ນ້ຳໄວ້ໃຫ້ພີ່ນ້ອງເອີຍເນາະ ວ່າ ໂດຍ. ໃຫ້ທາງຄອບຄົວທີ່ວ່າຢູ່ໃກ້ກັບບ້ານນ້ອງແຕຫັ້ນແຫຼະພີ່ນ້ອງເອີຍເນາະ. ຕອນນີ້ກໍມີຢູ່ສອງຄອບຄົວ ແມ່ຕູ້ແກ້ວກັບພໍ່ຫຍັງເກາະ ວັນໄຊ ພໍ່ວັນໄຊເນາະ. ໂດຍ. ພໍ່ຕູ້ວັນໄຊພີ່ນ້ອງ ກັບລູກກັບເມຍນີ້ແຫຼະ ມີລູກມີຫຼານເພິ່ນກໍໄດ້ຢູ່ກັນສອງຄົນ ຫາຢູ່ຫາກິນໄປແຕ່ລະມື້ເນາະ. ໂດຍ. ໄປຊະພີ່ນ້ອງເອີຍ ໄປ ມີແຕ່ຍູ້ລໍ້ໄປເອົາເຂົ້າຢູ່ໃນລົດບ່າວແສນປະ. ໂດຍ ໂດຍ ໂດຍ. ໂອ້ ລືມໄປ. ບໍ່ເປັນຫຍັງ ໄປນຳກັນ ໄປນຳກັນ. ໄປພີ່ນ້ອງເອີຍ ຍູ້ລໍ້ ຍູ້ລໍ້ໄປເອົາກ່ອນພີ່ນ້ອງເອີຍ. ໄວ້ລໍ້ນີ້ ປໍ ຕົວເຫຼັກຢ່າງດີເລີຍເນາະ. ເຫຼັກຢ່າງ ເຫຼັກທັງນັ້ນນີ້. ເທົ່າໃດອັນນີ້ ໃຜຊື້ມາໃຫ້ອັນນີ້ ຫຼືວ່າ ອັນນີ້ບໍ່ ລໍ້ເຮັດ ອັນນ່າ ຜູ້ຂ້າແຫຼະຊື້ເອງ ຫາເງິນເກັບກະປ໋ອງຫັ້ນແຫຼະ. ເອີ ຊື້ເຫຼັກມາເຮັດເອົາເອງເລີຍ. ບໍ່ແມ່ນຈັ່ງຊັ້ນ ແລ້ວກໍ ໃຫ້ເພິ່ນໄປເຊື່ອມໃຫ້ບໍ່? ຊື້ເຫຼັກ ເຂົາເຮັດມາແລ້ວ ແລ້ວມັນຂາຍຫວຽດຫັ້ນນະ. ມັນຂາຍວ່າ 5,000 ອັນນີ້ 500,000 ຢູ່ດອກ. ແລ້ວກໍຜູ້ຂ້າກໍເລີຍຊື້ເອົາ. ໄດ້ເງິນ 500,000 ກໍໄປມ້ວນເລີຍ ລຽບຮ້ອຍ. ແຕ່ວ່າ ໂອ້ຍ ຄົງຊິແຂງຄັກຢູ່ເດ້ນີ້ເນາະ. ໂອ້ຍ ບໍ່ແມ່ນເວົ້າ ບໍ່ແມ່ນເວົ້າຊັ້ນ ໄປສີດ 300 ໂລໄດ້ເສີຍ. ຖືວ່າບັນທຸກໄດ້ ໂດຍ ຫຼາຍເຕີບຢູ່ເນາະ. ໂດຍ. ແຕ່ເຮົາຊິຍູ້ໄຫວບໍ່ເທົ່ານັ້ນແຫຼະ ໃສ່ຫຼາຍກໍໄດ້. ແມ່ນ ບໍ່ໄດ້ບໍ່ຖຽງ ຖືກແລ້ວ. ໃສ່ຫຼາຍເຮົາກໍຊິຍູ້ໄຫວບໍ່ຫັ້ນແຫຼະ ພີ່ນ້ອງເອີຍ. ນີ້ພີ່ນ້ອງເນາະ ເຮືອນນ້ອງເຕເພິ່ນກໍຢູ່ນີ້ແຫຼະ ຢູ່ໃກ້ຄຽງກັນເນາະ ບ້ານໃກ້ເຮືອນຄຽງພີ່ນ້ອງເອີຍ. ພໍດີອັນ ມາ ດຽວຍໍເຂົ້າຍໍນ້ຳລົງກ່ອນ. ໄປ ພີ່ນ້ອງເອີຍ ສະບາຍດີບໍ່ຈິດ? ສະບາຍດີບໍ່? ໂດຍ. ພາພໍ່ຕູ້ເພິ່ນມາເອົາເຂົ້າໄດ໋ ຊື້ເຂົ້າມາໃຫ້ເພິ່ນມື້ນີ້ເນາະ. ເປັນໄງ ໃຫ້ຈັບໃຫ້ບໍ່? ຈັບ ຮະ? ເທິງບໍ່? ເອີ ຂຶ້ນ ເຈົ້າຂຶ້ນມາກໍໄດ້. ໄດ້ບໍ່? ໂອເຄ ໄດ້ບໍ່? ໄດ້ບໍ່? ໄປ ເອົາໄດ້ບໍ່? ໄດ້ບໍ່? ໄດ້ບໍ່ແຫຼະ? ໜຶ່ງ ສອງ ສາມ ຮຶບ ໂອ້ໂຫ ໂອ້ໂຫ ໄດ້ຢູ່ບໍ່? ຮັບໄດ້ບໍ່? ໄດ້. ມີແຕ່ເອົາເປັນຊຸດຕົວນີ້ເດ້. ນີ້ເດ້ ກັບນີ້ ກັບນີ້ ໂອເຄ ຕົວນີ້ອີກຄອບຄົວໜຶ່ງ. ໂດຍ ໂດຍ. ໄດ້ແລ້ວບາດນີ້. ໄດ້ແລ້ວເນາະ. ໂດຍ. ລົງຄລິບກ່ອນ. ໂດຍ ໂດຍ ຍັງອີກຄອບຄົວໜຶ່ງພີ່ນ້ອງເອີຍ. ອັດບໍ່? ບໍ່ອັດກໍໄດ້. ເອີ ໄດ້ບໍ່? ໄດ້ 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 ບໍ່ເປັນຫຍັງ. ໂອເຄ. ເອີ ສະບາຍດີບ່າວ ຕູ້ວັນໄຊ ຊື້ເຂົ້າມາໃຫ້ເພິ່ນບໍ່ວຽງເອີຍ. ໂອ້ ສະບາຍດີ. ໂດຍ ໂດຍ. ເຄື່ອງຄົວ ເດ້ນີ້ເນາະ. ຢູ່ໄດ້ຢູ່ບໍ່ເນາະບາດນີ້ເນາະ? ຢູ່ໄດ້ບໍ່ປະຕູບາດນີ້? ຈັກວ່າ ປັ່ນຢູ່ບໍ່? ໄດ້ຢູ່ດອກ ປະຕູປັ່ນແຮງ ໂຕໃຫຍ່ ປະຕູເພິ່ນແຮງຍຸ. ເອົາລາວຂຶ້ນຂີ່ນີ້ບໍ່? ໂອ້ຍ ປັ່ນລາວລໍ້ລາວຍຸ. ໄດ້ ໄດ້ຢູ່ ໄດ້ຢູ່ ໄດ້ຢູ່. ໄດ້ຢູ່. ໂດຍ ໂດຍ ໂອ້ຍ ສະບາຍດີເດີ ພຸ້ນ ເດີ ພຸ້ນ ນີ້ບໍ່ ບ່າວສີຈັນ ເອົ້າ ເທິງພຸ້ນ ອີກແລ້ວ. ໄປໆ ພີ່ນ້ອງເອີຍ ໄປພີ່ນ້ອງເອີຍ ເອົາເຂົ້າໄປໃຫ້ ເຫັນບໍ່ ເພິ່ນກ່ອນ ພຸ້ນ ບ່າວສີຈັນຢູ່ເທິງພຸ້ນ. ບ່າວສີຈັນເອີຍ ສະບາຍດີ. ໄປໆ ດີ ແຕ່ວ່າເພິ່ນມີລໍ້ມາຍູ້ເອົາ ພີ່ນ້ອງເອີຍເນາະ ພໍຈອດລົດໄວ້ເຮືອນນ້ອງແຕ່ ລຶກ ມ່ວນຢູ່ເດ້ເນາະ. ໂດຍ ມ່ວນຄັກອີ່ຫຼີລໍ້ເພິ່ນ. ໃສ່ກະແລັດເລີຍໆ. ນີ້ຊິປູກຫຍັງນີ້ນະ? ຮະ? ຊິປູກຫຍັງນີ້? ອັນນີ້ວ່າຊິປູກຕູບຍາຍ. ເອີ ຊິປູກຕູບໄວ້ນັ່ງບໍ່? ເຢັນນັ້ນນະ. ຕູບໄວ້ນັ່ງເຢັນບໍ່? ໂດຍ ໂດຍ. ເອີ ລະວັງຢຽບໄຟເດີ. ຢຽບໄປເລີຍ. ໄປ ເຊ ເຊ ເຊ. ໂອ້ ໂຕ ໝານ້ອຍເພິ່ນກໍຫຼາຍໂຕຊ້ຳເນາະ. ອາກາດຮ້ອນເອົ້າເນາະ. ໂດຍ. ຍໍໄວ້ນີ້ກໍໄດ້ເນາະ ໄດ້ບໍ່? ດຽວໆ ເອົາລົງມາກ່ອນກໍໄດ້ ມາມ່າກັບໝີ່. ເດີໆ ຈັບໄປເດີ ໄປ ຈັບໄປ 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 ໃຫ້ມັນເລິງເນາະ. ໂດຍ. ຈັບໄປເດີ ຈັບໄປເດີ ປາເລີຍຫງາຍທວນເລີຍ. ຫງາຍທວນໄດ້ເນາະ. ໂດຍ. ໄດ້ບໍ່ພໍ່ ໄດ້ບໍ່? ເດີງມາກໍໄດ້ ນີ້ ປິ່ນເອົາກໍໄດ້ພໍ່ ປິ່ນເອົາ ປິ່ນເອົາ ໂອເຄ ບາດນີ້ ຖອຍ ບາດນີ້ ຖອຍອອກໄດ້ ບາດນີ້. ໄດ້ບໍ່? ເອົາໄປໄດ້ບໍ່? ໄດ້ບໍ່? ເອີ ຢຽບໄຟເບິດບາດນີ້ ຢຽບໄຟ ເຮັດ ນັ່ງຢູ່ພີ້ບາດນີ້ ໂທ້ ພີ່ນ້ອງເອີຍເນາະ. ຊື້ເຂົ້າກະສອບໜຶ່ງ ໂດຍ ພີ່ນ້ອງເນາະ ແກະອອກມາໃຫ້ເພິ່ນເບິ່ງຢູ່ນະ ໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງກ່ອນ ພີ່ນ້ອງເນາະ ວ່າມີຫຍັງແດ່ ມີມາມ່າແກັດໜຶ່ງເນາະ ເອົາອອກມາເບິດເລີຍກໍໄດ້ ໃສ່ຕັ້ງໄວ້ນີ້ກໍໄດ້. ຂອບໃຈເດີ ພີ້ ພີ້ມານັ່ງນຳກັນ ພີ້ມານັ່ງນຳກັນພີ້ ນັ່ງນຳກັນພີ້. ພີ້ເອີຍ ມາພີ້ ມາພີ້ ພີ້ມານັ່ງຢູ່ ອຶບ ພີ່ນ້ອງເອີຍເນາະ ມີກະຕົ້ມຂະໜົມນຳເນາະ. ໂດຍ. ມານັ່ງຢູ່ພີ້ ອຶບ ມາຂອບຄຸນຜູ້ໃຫຍ່ເພິ່ນກ່ອນນີ້ ມີມາມ່າແກັດໜຶ່ງ ພີ່ນ້ອງເອີຍເນາະ ແລ້ວກະມີນົມ ນົມແລັກຕາຊອຍແພັກໜຶ່ງ ຂະໜົມ ນີ້ ອັນນີ້ລົດດີເດີ ນີ້ເດີ. ໂດຍ ໂດຍ. ລົດດີ ເຄື່ອງຄົວແຫຼະ ພີ່ນ້ອງເອີຍເນາະ ມີເກືອ ໝາກພິກ ບັກທຽມ ໂອ້ ເນາະ ຄົບໄປເລີຍ ກວ່າທັນ ກວ່າບໍ່ທັນ ໂອ້ຍ ແລ້ວກະນີ້ ນ້ຳຕານ ແປ້ງນົວເນາະ ເຄື່ອງຄົວຄົບໄປເລີຍເນາະ. ໂດຍ. ຄົບເບິດ ພີ່ນ້ອງເອີຍ ເຄື່ອງຄົວ ນ້ຳປູນ້ຳປາ ສັນໄລກໍມີນີ້. ໂດຍ. ຕັ້ງຖ້ວຍ ເອີບ ນີ້ພີ່ນ້ອງເອີຍເນາະ ປະມານນີ້ເດີພີ່ນ້ອງເດີເນາະ ມີເຂົ້າສານກະສອບໜຶ່ງເນາະ ແລ້ວກະປາກະປ໋ອງ ປາແດກ ແປ້ງນົວ ເຄື່ອງຢູ່ເຄື່ອງຄົວ ຄົບເບິດເລີຍ. ໂດຍ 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 ສາທຸແລ້ວ. ໂດຍ ອັນນີ້ກະເປັນເງິນຂອງທາງແມ່ຍາຍຕາເດີພີ່ນ້ອງເນາະ ທີ່ວ່າໄດ້ ໂດຍ ໃຫ້ບ່າວແສນເປັນສະພານບຸນ ໃຫ້ຊື້ເຂົ້າຊື້ນ້ຳມາໃຫ້ພີ່ນ້ອງເອີຍເນາະ ຄອບຄົວພໍ່ຕູ້ຫຍັງເກາະ? ພໍ່ຕູ້ວັນໄຊ. ຄອບຄົວພໍ່ຕູ້ວັນໄຊ ຢູ່ຕິດກັນກັບທາງນ້ອງແຕນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ມີ ຄືເວົ້າແຫຼະ ຢູ່ໃກ້ກັນກະມີຫຍັງກະ ເບິ່ງດູແລກັນ ເບິ່ງກັນ ແລ້ວ ອາໄສກັນເນາະ. ໂດຍ ໂດຍ ເຈັບໄຂ້ມາຮັກສາ ເບິ່ງດຽວ ໄປຫັ້ນແຫຼະພີ່ນ້ອງ ອາໄສ ໂດຍ ໃຫ້ເພິ່ງກັນຫັ້ນແຫຼະເນາະ. ນ້ຳເພິ່ງເສືອເຮືອເພິ່ງນ້ຳຫັ້ນແຫຼະ. ເອົາ ຂອບຄຸນຜູ້ໃຫຍ່ເພິ່ນແດ່ເດີ ແມ່ຍາຍຕາເດີ. ສາທຸ ໂດຍ ຫຼານຍາຍ ຂອບອົກຂອບໃຈເດີ ທີ່ໃຫ້ເຂົ້າໃຫ້ນ້ຳຜູ້ຂ້າມາອຸດໜູນ ກະໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍໄປເມືອໜ້າເດີຍາຍ ສາທຸລະ. ໂດຍ ສາທຸເນາະ. ມື້ນີ້ກໍຖືວ່າດີມຸກດີໃຈນຳທາງພໍ່ຕູ້ວັນໄຊເນາະ. ໂດຍ ບໍ່ໄດ້ເຂົ້າໄດ້ນ້ຳ ບໍ່ໄດ້ຢູ່ໄດ້ກິນ ພີ່ນ້ອງ ກໍຄືຊິກິນໄດ້ ໂອ້ຍ ຫຼາຍເຕີບຢູ່ໄດ໋ ດົນເຕີບຢູ່ໄດ໋ນີ້ເນາະ. ໂອ້ ມັນເກືອບຊິເຂົ້າ 2 ເດືອນແລ້ວເດ້. ຫຼາຍເຕີບຢູ່ເນາະ ເປັນເດືອນພຸ້ນແຫຼະ. ກາຍ ກາຍ 2 ເດືອນຫຼື 3 ເດືອນ 3 ເດືອນປາຍພຸ້ນແຫຼະ. ດີໃຈບໍ່? ໂດຍ ໄດ້ເຂົ້າ. ໂດຍ ດີໃຈແລ້ວ ດີໃຈເບິດ ໄດ້ແນວກິນ ດີໃຈ. ພູມໃຈແລ້ວ ຍາຍພູມໃຈແລ້ວນີ້. ໂດຍ ເອົາ ສາທຸ ພີ່ນ້ອງເອີຍເນາະ ດີໃຈນຳເພິ່ນຫຼາຍໆ. ໂດຍ ຊື້ເຂົ້າຊື້ນ້ຳມາໃຫ້ແລ້ວ ມື້ນີ້ກໍໄດ້ເນາະ. ມີແຕ່ຢູ່ແນວກິນພຽບເນາະ ນີ້ ມາມ່າ ປາກະປ໋ອງ ປາແດກ ແປ້ງນົວ ນີ້ແຫຼະ ພີ່ນ້ອງເອີຍເນາະ ຄົບເບິດເລີຍ. ເອົາ ສາ ມີແຕ່ຈັ່ງຊັ້ນແຫຼະ ພີ່ນ້ອງເອີຍເນາະ ມີໂອກາດມື້ໜ້າມື້ໃນຈັ່ງຊິເຂົ້າມາຢ້ຽມມາຢາມໃໝ່ ພີ່ນ້ອງ. ໂດຍ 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 ກ່ອນອື່ນເບິດກະຂອບບຸນຂອບຄຸນທາງແມ່ຍາຍຕາ ແລະ ພີ່ນ້ອງເນາະ ທີ່ວ່າໄດ້ຊົດຊ່ອຍເຂົ້າມາເນາະ. ໂດຍ ພໍໄດ້ບັນເທົາ ພໍໄດ້ໃຫ້ໄດ້ຢູ່ໄດ້ກິນ ດີໃຈນຳເພິ່ນ. ເປັນຈັ່ງໃດຂຶ້ນເຮືອນໃໝ່ອັນນ້ອງແຕມື້ເຊົ້ານີ້? ຂະນ້ອຍບໍ່ໄດ້ຂຶ້ນ ຂະນ້ອຍອັນເຂົາເຈົ້າຫາຢູ່ ເອີ້ນໃສ່ຂະນ້ອຍຢູ່ ຂະນ້ອຍເຂົ້າບ້ານ ຂະນ້ອຍເຈັບຫົວແຮງ ຂະນ້ອຍເຂົ້າບ້ານ. ເຂົ້າໄປແທງຢາສອງເຂັມ. ໂອ້ຍ ຄິດວ່າມັນຊິບໍ່ໜັກບໍ່ໜາ ເອົາປະໄປກ່ອນນະ. ໂດຍ ອັນນ້ອງແຕກໍບອກຢູ່ ແມ່ເຖົ້າວ່າ ມາແມ່ ມາຂຶ້ນເຮືອນເຮົາ ກູຊິເຂົ້າບ້ານນະ ກູເຈັບຫົວວ່າ. ໄປແທງຢາສອງເຂັມ. ເຫັນຄົນຫຼາຍບໍ່? ເຫັນຄົນຫຼາຍບໍ່? ຫຼາຍຢູ່. ຄົນຫຼາຍ ຄົນບ້ານພຸ້ນແຫຼະ ຫຼຸມລົງມານະ. ຄົນກໍມາຫຼາຍຢູ່ເນາະ ມາຢູ່ນີ້ຫຼາຍຢູ່ເນາະ. ໂດຍ ອັນຂະນ້ອຍວ່າ ແມ່ເຖົ້າຊິເຂົ້າບ້ານກ່ອນຫຼາຍເດີວ່າ. ເອີ ເພິ່ນວ່າ ຂະນ້ອຍກໍເຂົ້າບ້ານກໍໄປສັກຢາສອງເຂັມ ຂະນ້ອຍບໍ່ສຳບາຍສອງມື້ແຫຼະ. ໂດຍ ໄປຊະເດີ ຢູ່ດີມີແຮງເດີ. ສາທຸ ໂດຍ ຍາຍ ຄືກັນ. ເອົາຊະ ພີ່ນ້ອງເອີຍເນາະ ມີແຕ່ປະມານນີ້ເດີ ພີ່ນ້ອງເດີເນາະ ທາງບໍ່ແສນກໍຈະຂໍຕົວຈົບຄລິບໄວ້ສ່ຳນີ້ກ່ອນ ພີ່ນ້ອງເອີຍ. ກ່ອນອື່ນກະຂໍຂອບບຸນຂອບຄຸນທາງແມ່ຍາຕາຫຼາຍໆເນາະ ທີ່ວ່າໄດ້ຊົດໄດ້ຊ່ອຍເຂົ້າມາເລື່ອງເຂົ້າເລື່ອງນ້ຳ ພີ່ນ້ອງ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີເນາະ ປາສະຈາກໂລກໄພໄຂ້ເຈັບເນາະ ທັງຄອບທັງຄົວ ບໍ່ວ່າຊິໄປໃສມາໃສກະຂໍໃຫ້ຕະຫຼອດປອດໄພທຸກເສັ້ນທາງເນາະ. ໄປທາງໃດກະ ພີ່ນ້ອງເອີຍ ຂໍໃຫ້ການງານ ກິດຈະການງານອັນໃດກະໃຫ້ຮຸ່ງເຮືອງກ້າວໜ້າຕໍ່ໄປ ພີ່ນ້ອງເອີຍ ໃຫ້ຢູ່ດີມີແຮງທັງຄອບທັງຄົວ. ເອົາ ສຳລັບມື້ນີ້ລຳລາໄປກ່ອນເດີເນາະ. ສະບາຍດີ ພີ່ນ້ອງເອີຍ.